ມັນບໍ່ຖືກຕົວນີ້ ໜ້າຈະເປັນເຊັນເຊີຂອງກອງກະສວນ. ສະບາຍດີທຸກຄົນເນາະ, ຂ້ອຍມີເລື່ອງຈະມາຖາມເນາະ ສຳລັບຜູ້ຮູ້ເນາະ. ນັ້ນກໍຄືຂ້ອຍຊິຖາມເລື່ອງອັນນີ້ເນາະ, ຄືມື້ວານນີ້ຂ້ອຍຂີ່ລົດເນາະ ແລ້ວຢາງຕົວນີ້ມັນຫຼຸດອອກເນາະ, ເປັນຢາງຫຼົ່ນທີ່ເຂົາຫຸ້ມຕົວນອກຕົວນີ້ນະ, ມັນຫຼົ່ນອອກ ມັນຕີເນາະ, ມັນຈະໄປຕີຕົວນີ້ເລີຍນີ້ ຕີອັນນີ້ແລ້ວມາຕີນີ້ເນາະ, ເບິ່ງນີ້ຈົນບວມໝົດເລີຍ ເພາະມັນລອກອອກຫັ້ນນະ. ຫຼັງຈາກນັ້ນທີ່ສຳຄັນຄືມັນມາຖືກຕົວນີ້ເນາະ, ມັນມາຖືກຕົວກອງກະສວນຕົວນີ້ ແລ້ວບັດນີ້ນ້ຳມັນມັນຮົ່ວອອກເນາະ, ຮົ່ວອອກແລ້ວຕົວນີ້ມັນຈະເປັນຈຸກຢາງເນາະ, ກຽວມັນນັ້ນມັນເພຕອນນີ້ນະ. ມັນເພນະ, ຂ້ອຍເອົາຖົງຢາງມາຫຸ້ມໃສ່ເນາະ, ມາຫຸ້ມໃສ່ແລ້ວຂ້ອຍແຢັກກໍພໍຂີ່ໄດ້ເນາະ, ຂີ່ມາຮອດເຮືອນແລ້ວຕອນນີ້. ເພາະສະນັ້ນຖາມແດ່ເດີ ຜູ້ໃດທີ່ມີຄວາມຮູ້ນະ ລອງແນະນຳໃຫ້ແດ່ວ່າ ຖ້າເຮົາຊິແກ້ໄຂກຽວຈຸກຕົວກົ້ນນີ້ນະ ບ່ອນນ້ຳມັນມັນອອກນີ້ ມັນບໍ່ເຈັບນີ້ ເຮົາຊິມີວິທີການເຮັດແນວໃດ? ແລ້ວກະຖ້າເຮົາຈະປ່ຽນນີ້ ໂຕຂອງແທ້ມາກັບລົດນີ້ ມັນຢູ່ປະມານລາຄາເທົ່າໃດ?